ບໍ່ໄດ້ໃສ່ເຕົາບໍ່? ບໍ່. ຄັນຜືນນ້ອຍໆໃສ່ເຕົາ ຄັນຜືນໃຫຍ່ໆຜ່າບໍ່ໄດ້ ເລີຍໃສ່ອັນນັ້ນ. ແຕ່ວ່າດັງກັບຜືນມັນ ບ່າວຝົນກໍຊິມາຖາມຊະ ເພິ່ນວ່າຊິ ຕົກລົງຊິຕັ້ງໃຈວ່າຊິເຮັດຫຼືບໍ່ເຮັດຕໍ່ຫັ້ນນະ ປະມານ. ນ້ອງເດັ່ນວ່າຊິເຮັດຕໍ່. ນ້ອງເດັ່ນວ່າຊິເຮັດຕໍ່ບໍ່? ໂດຍ ແຕ່ປິດສ້າງລາຍໄດ້. ຄັນເຮັດກໍເທີນເຮັດ ແລ້ວກໍເຮັດໃຫ້ມັນດີໆ ໃຫ້ມັນໄດ້ຫັ້ນນະ ໄດ້ເງິນ. ໂດຍ. ມັນໄດ້ແລ້ວເຮົາກໍໄດ້ເຈົ້າຂອງເອັກເຊັນ ຫຼືວ່າບັນຊີກໍໄດ້ນຳເຮົາ. ໂອເຄ ເປີດພາບມາທີ່ບ່າວຝົນເນາະ ພີ່ນ້ອງ. ຕອນນີ້ບ່າວຝົນກໍຢູ່ທີ່ບ້ານນ້ອງເດີມຄືເກົ່າ. ມື້ນີ້ບ່າວຝົນກໍໄດ້ມາຫາທາງນ້ອງເພິ່ນ ຫຼັງຈາກທີ່ວ່າທາງອ້າຍແດງເພິ່ນ ຫຼືວ່າທາງຊ່າງເພິ່ນເຮັດເຮືອນໃຫ້ນ້ອງ ຖືວ່າເຮືອນຄົວຖືວ່າສຳເລັດເສັດສິ້ນຮຽບຮ້ອຍເນາະ. ດຽວບ່າວຝົນກໍຊິອັບເດດບັນຍາກາດບໍລິເວນ ແລ້ວກໍຊິອັບເດດເຮືອນຄົວເນາະ ວ່າເປັນແນວໃດ ຫຼັງຈາກທີ່ຊ່າງເພິ່ນເຮັດແລ້ວ ມັນຈະອອກມາແນວໃດເນາະ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມເນາະ. ໂອເຄ ບໍ່ຫຼາຍໃຫຍ່ຫ່າງເນາະ ເຫັນນ້ອງເດີມພຸ້ນ ຈູດຂີ້ເຫຍື້ອ ຈູດຂີ້ເຫຍື້ອຮັກສາບໍລິເວນບ້ານປະມານນີ້ແຫຼະ. ດຽວບ່າວຝົນຊິຖ່າຍພາບບັນຍາກາດນ້ອງເນາະ ວ່ານ້ອງເພິ່ນເຮັດຫຍັງມື້ນີ້. ດຽວບ່າວຝົນກໍຊິຖ່າຍໃຫ້ພໍ່ແມ່ຜູ້ໃຫຍ່ໃຈບຸນໄດ້ເບິ່ງໄດ້ຊົມນຳກັນເນາະ ພີ່ນ້ອງເນາະ. ໄປ ໂອ້ ຊິວ ເປີດພາບມາເນາະ ແຮ່ ຊາຍ ດິນບລັອກ ຖືວ່າພໍດີ ຄັນວ່າຈະເທພື້ນອີກໃຫ້ນ້ອງເພິ່ນ ໄມ້ທີ່ເຫຼືອ. ປະໂທ ຈູດຂີ້ເຫຍື້ອ ນ້ອງເດີມຈູດ. ຢູ່ຄົນລະຝັ່ງກັບກອງໄຟ. ສະບາຍດີນ້ອງເດີມ. ໂດຍ ສະບາຍດີເດີອ້າຍສາຍຝົນ. ໂດຍ. ສະບາຍດີເດີພໍ່ແມ່ພີ່ນ້ອງຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ຝັ່ງໄທຝັ່ງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເດີ. ສະບາຍດີ. ໂດຍ. ບໍ່ສະບາຍບໍ່? ເອົາເດັ່ນ. ບໍ່ສະບາຍບໍ່? ຄືສັ່ນໆ. ສະບາຍດີ ເວົ້າຕົງໆ ສະບາຍດີ. ຮູ້ສຶກແບບຄືສັ່ນ ໜ້າສັ່ນ ປາກສັ່ນ ຢ້ານບໍ່ສະບາຍນະ. ກໍເປັນຫຍັງ ກໍເວົ້າຕົງໆ. ນີ້ໄມ້ພໍ່ເຖົ້າເນາະ ແຕ່ວ່າແມ່ໃຫ້ມາເອົາ. ໂດຍ. ດຽວມີເວລາບ່າວຝົນກໍຈະ ແລ້ວລະບໍ່ເຮືອນຄົວນີ້? ຮະ? ເຮືອນຄົວນີ້ແລ້ວລະບໍ່? ແລ້ວ. ບໍ່ໄດ້ຂຶ້ນ ບໍ່ໄດ້ເຮັດແບບພິທີບໍ່? ຫຼືວ່າ ບໍ່ ບໍ່ເນາະ ຖືວ່າຂຶ້ນຢູ່ເລີຍ. ໂດຍ. ດີຄືກັນ ມັນງ່າຍ ຈຳເປັນຕ້ອງລົ້ມງົວໂຕໜຶ່ງ. ປະລັກຫຼືເປົ່າ? ອ້າຍເສະ ຢ່າ ຈັກໜ້ອຍຈຶ່ງຖາມ. ຕອນເຊົ້າເອົາເດັ່ນນີ້. ດິນໂຕໃດ? ນີ້ ໃສ່ກະສອບ. ໂອ້ ປູກ ປະໂທ. ຈັກໜ້ອຍກໍເອົາລຽນ ເອົາອີກດິນແຖວໆ. ຄືບໍ່ປູກສັບກັນ? ຜັກຕ່າງອີກຢູ່ນີ້ ນີ້ຕ່າງ ຕ່າງ ຕ່າງ ຕ່າງຕົວນີ້ໄປພຸ້ນ ຊິປູກຜັກຕໍ່ແມ່ຊື້ໃຫ້. ປ້າ ຜັກອີຂູ ຖືວ່າງາມເຕີບແລ້ວ ລຽນເປັນແຖວຢູ່. ມັກກິນຜັກອີຂູແລ້ວເນາະ. ໂດຍ. ຢູ່ນີ້ຊິປູກອັນນັ້ນ ໝາກແຕງ ໝາກແຕງກັບຜັກຖົ່ວ. ປູກຜັກແດ່ ປູກຜັກບົວກໍໄດ້ ຫອມບົວ. ມີກົກໜຶ່ງ. ມີຫວາ? ມີ. ໂອ້ ຮ້ອນໆຢູ່. ຕົວນີ້ຂ້ອຍກະອັນນັ້ນ ໝາກເຂືອ ແລ້ວກະຜັກຫອມ. ຜັກ ຜັກຊີກໍໄດ້ ນີ້ມັນຫຼາຍໂພດແລ້ວ ຜັກອີຂຸ ຫຼືວ່າຢາກກິນບໍ່? ກິນ ແຊບ. ຜັກຫອມບໍ່ມັກບໍ່? ໂດຍ. ຂາຍກໍ ລຽນອັດລາດຢູ່ ຂາຍບໍ່? ຊິເຮັດຂາຍບໍ່ນີ້? ຖ້າມີ ເຂົາຂາຍ ແຖວບ້ານເຂົາກໍຊື້ຄືກັນ. ກົກກ້ວຍນ້ອງເດີມ ຈັກໜ້ອຍກໍໄດ້ກິນແລ້ວເດ້. ໄປ ພາອ້າຍໄປເບິ່ງອັນນີ້ ໂດຍ ເຮືອນຄົວ ຫຼັງຈາກທີ່ເສັດສິ້ນທາງຊ່າງ ທາງອ້າຍເພິ່ນ ຖືວ່າແລ້ວແລ້ວເນາະ ລຽບຮ້ອຍ ບໍ່ໄດ້ທາສີເນາະ. ບໍ່ ບໍ່. ແນວນີ້ກໍງາມຄືກັນ ເປັນແບບ ເຕະຫີນ ເຈັບ ບາດນີ້ສະບາຍ ນອນຢູ່ນີ້ເຢັນສະບາຍ. ໂດຍ ນີ້ມາຄົງ ກິນ ໂດຍ ໂດຍ ໂດຍ. ອີຫຍັງນີ້? ກາເຟບໍ່? ນີ້ບໍ່? ເຂົ້າ ເຂົ້າ. ໂດຍ ຂ້ອຍຊື້. ເຂົ້າຊື້ບໍ່? ໂດຍ ຊື້ມາແຕ່ໃສ? ຢູ່ໃນບ້ານ. ຢູ່ໃນນີ້ ບ້ານນີ້ບໍ່? ໂດຍ ສອບໜຶ່ງເທົ່າໃດ? 200,000. 200,000 ສອບໜຶ່ງ 200,000 ກໍຕົກຢູ່ປະມານ 300 300 ກວ່າ ປະມານນີ້ແຫຼະ ສອບໜຶ່ງ ເພາະເພິ່ນຈະຂາຍເປັນໂລເນາະ. ຄັນເຮົາໄປຊື້ໄດ້ສອບໜຶ່ງ ສອງສອບ. ເພິ່ນຈະຂາຍເປັນໂລ ໂລໜຶ່ງ 7-8 ພັນ ປະມານນີ້ແຫຼະ. ປ້າໂທ້. ຍັງບໍ່ທັນໄດ້ເອົາດິນມາໃສ່ນີ້. ເອົາດິນໃສ່ບໍ່? ໂດຍ. ເປັນຫຍັງຕ້ອງເອົາດິນໃສ່? ບ່ອນເຮົາໜຶ້ງເຂົ້າ. ໂອ້ ບໍ່ໄດ້ໃສ່ເຕົາບໍ່? ບໍ່. ຄັນຜືນນ້ອຍໆໃສ່ເຕົາ ຄັນຜືນໃຫຍ່ໆຜ່າບໍ່ໄດ້ ເລີຍໃສ່ອັນນັ້ນ. ແຕ່ວ່າທັງກັບຜືນມັນດີບໍ່? ມັນກໍມີບ່ອນດີ ມີບ່ອນເສຍຄືກັນ. ຄືຜືນມັນ ເວລາເຈົ້າດັງເນາະ ເຈົ້າບໍ່ໄດ້ໃສ່ເຕົາແມ່ນແຕ່ວ່າ ໂດຍ. ເວລາຜືນ ດົ້ນຜືນມັນຍາວ ມັນຈະ ເວລາມັນບໍ່ໄດ້ມອດ ມັນຈະລາມຮອດນີ້ ລາມຮອດໄມ້ ອັນນີ້ມັນກໍໜ້າຈະບໍ່ເປັນຫຍັງ ແຕ່ມັນກໍເປັນໄປໄດ້ ລະມັດລະວັງໃນການດັງໄຟ. ໂດຍ. ຊຸມື້ນີ້ເຫັນຂ່າວຢູ່ ໄຟໄໝ້ຢູ່ນີ້ຢູ່ນັ້ນ ໂອ້ ອັນຕະລາຍ ຍາມແດດ. ໝໍ້ແຮກແຕ່ກະໂປະ ລະບົບລະບຽບບາດນີ້. ດຽວບ່າວຝົນໄປເອົາອັນນີ້ກ່ອນ. ໂດຍ. ໄປເອົາຂະໜົມຂອງຝາກຈາກພີ່ຊາຍ ຂອງຝາກຈາກອ້າຍ. ເຕະອີກແລ້ວ. ເອົາ ນ້ອງເດີມ. ຂອບໃຈຫຼາຍໆເດີ ອ້າຍສາຍຝົນ. ກິນນຳກັນບໍ່? ແລ້ວແຕ່ນ້ອງ. ກິນເຂົ້ານຳກັນກ່ອນ. ຕຳສົ້ມກັບຍຳ ຍຳຈີນ. ເຄີຍກິນບໍ່ຍຳຈີນ? ຍຳຈີນ. ແມ່ນ. ບໍ່. ຍຳ ມັນເປັນແບບຄືຕຳສົ້ມຫັ້ນແຫຼະ ແຕ່ບໍ່ແມ່ນຕຳສົ້ມ ມັນເປັນຍຳຫັ້ນນະ ເພິ່ນຈະຍຳ. ດຽວກິນຈັກໜ້ອຍຈຶ່ງຊິຮູ້. ໂດຍ. ຊິກິນເລີຍບໍ່ນີ້? ກິນເລີຍ. ໂອເຄແຫຼະ ແຕ່ນ້ອງ ນ້ອງຢາກກິນເລີຍ. ອ້າຍສາຍຝົນກໍກິນນຳ. ກິນ ຄັນນ້ອງກິນ ນ້ອງພາກິນກໍກິນ. ໂດຍ. ຊື້ມາໃຫ້ກິນເດ້ ກິນໂລດ. ວ່າຊິໂທຖາມ ປະຕູ ອ້າຍລາວເຮັດແລ້ວບໍ່? ເຮັດແລ້ວ. ໂອ້ ຄິດວ່າບໍ່ ຊິເອົາສະຫວ່ານມາເດ້ ຂອງໝູ່ມີ ແຊດຫານ້ອງເດີມ ແຕ່ວ່າບໍ່ສາມາດບໍ່? ເດ້ ຍຳຈີນອັນນີ້. ຕົວນີ້ບໍ່? ແມ່ນໆ. ໂດຍ. ຕົວນີ້ FC ໃຫ້. FC ອ້າຍຝົນບໍ່? ແມ່ນ FC ບ່າວຝົນໃຫ້ ກໍເລີຍເອົາມາໃຫ້ນ້ອງເດີມ. ແຕ່ວ່າໂຕນີ້ຊື້ເອົາ. ເດ້ ເອົາມີດເລີຍ. ນີ້ມາແລ້ວມີດ. ມະລະກໍ ມະລະກໍສຸກ. ບ່າວຝົນນີ້ ໂຕດິບຫັ້ນກິນ ຕຳສົ້ມອັນນີ້ ແຕ່ວ່າໂຕສຸກບໍ່ມັກ ຮູ້ສຶກວ່າບໍ່ມັກນະ ບໍ່ຢາກ ບໍ່ຄຶດຢາກນະ ມະລະກໍສຸກ. ແຕ່ວ່າມັນມີປະໂຫຍດຫຼາຍເດ້ ໝາກອັນນີ້ ພະຍາຍາມກິນຫຼາຍໆ ນ້ອງເດີມ. ໂດຍ ໂດຍ. ມັນມີປະໂຫຍດ ຫາກິນໂຕມັນມີປະໂຫຍດ. ດຽວຊິກິນຕຳສົ້ມ ມື້ໃດກໍຕຳສົ້ມໝາກເຜັດຢູ່. ມັນບໍ່ດີ ກໍດີຄືກັນ ແຕ່ມັນກໍກິນຫຼາຍມັນກໍມີຜົນຢູ່ຫັ້ນແຫຼະ. ສັກກະທັສເດນອະນຸຈາອັນກະ ປະໃຫ້ນ້ອງເພິ່ນກິນນະ ຫຼືວ່າຊິນັ່ງກິນນຳກັນບໍ່? ຊິລອງບອກໃຫ້ນ້ອງຊາຍຊິຊວນ. ເດີ ໄປ ເດີ ແຕງບັດນີ້ ຍຳຈີນ. ບາງຄົນບໍ່ເຄີຍກິນ ເຂົາເຈົ້າຈະບໍ່ມັກກິນເດ້ ຍຳອັນນີ້. ແຕ່ບ່າວຝົນເຄີຍກິນ ມັນກໍກິນໄດ້ ຊິວ່າແຊບບໍ່ ມັນກໍສ່ຳນັ້ນແຫຼະ ແບບມັນເປັນລົດຊາດຂອງມັນເອງນະ ເປັນເອກະລັກ. ນ້ອງເດີມໜ້າຈະບໍ່ເຄີຍກິນ ເຄີຍກິນບໍ່? ບໍ່. ມັນເຜັດ. ບໍ່ຮູ້. ມັນບໍ່ໄດ້ນົວເດ້ ຮູ້ສຶກວ່າເຜັດຢ່າງດຽວ ບໍ່ນົວ. ຍຳ ຕຳກະປຸ້ນ ນີ້ໜ້າຈະແຊບ. ໂອ້ ເບິ່ງພາບກໍແຊບ ເບິ່ງພາບກໍອະລ່ອຍແລ້ວ. ຕຳກະປຸ້ນ ບໍ່ຮູ້ວ່າແຊບບໍ່ ຮ້ານທີ່ບ່າວຝົນເຄີຍພານ້ອງໄປກິນ ຕອນນັ້ນບໍ່? ແມ່ນ. ເຕີມບັກຂຶ້ນແລ້ວມີໃຈໝົດຕົກເພິ່ນລະ ມັນໝົດດອກມີໃຈ. ບິ່ງ ໄດ້ ໄດ້ ໄປມັດສັ່ງທຸກຄົນ. ແມ່ນ ຊິເອົາຖ້ວຍໃຫຍ່. ໄວ້ ໄວ້ເດີ ສະບາຍດີ. ສະບາຍດີ. ສະບາຍດີແມ່. ສະບາຍດີ. FC ບ່າວຝົນ ຈັກແມ່ນຫຼືບໍ່ FC ບ່າວຝົນ ເວົ້າໄປເລີຍ FC ນ້ອງເດີມ. ອາດຈະໃນເຜືອກຈະ ລຽບ. ໂອ້ຍ. ຊິຕັ້ງກ້ອງໄວ້ບັດນີ້. ອີມາອັນເນາະລະ. ປະຢູ່ຫັ້ນ ຈັກໜ້ອຍຊິໃສ່. ເບິ່ງອາດາໄປເຈີແນ່. ມາວ່າໄປເຈີເກັ່ງກັນນະ. ສີ່ ສີ່ສອງ ສີ່ສອງ ໄປທຳອາຈານ ສອງສອງ ແລ້ວອາຍໃຊ້ຟອນກິນ. ມາແມ່ ເອື້ອຍ ຈ້າ ບໍ່ກິນນີ້ເບິ່ງຊື່ໆນີ້ ຄົນກິນນີ້ບໍ່ເປັນເດ້ ອາຍຄືກັນ. ເຮັດອາຍ. ລ້າງມືແລ້ວເນາະ ບ່າວຝົນລ້າງແຕ່ວານນີ້. ລືມກະລ້າງ. ຈ້າ ຈ້າ ມາພີ່ນ້ອງ ມາກິນຕຳແລ້ວກະຍຳ ກັບ ຈ້າ ເດີມເພິ່ນ ຈ້າ ຕຳກະປຸ້ນ ຫຼືວ່າຕຳຂະໜົມຈີນ ແລ້ວກະຍຳ ຍຳຫຼາຍຢ່າງເນາະ ມັນມີຫຍັງ ມີຕີນໄກ່ ມີ ມາເດີ ມາກິນເຂົ້ານຳກັນເດີ FC ມີຮອດດອກ ແລ້ວກະເຫັດຫູໜູ ແລ້ວກະ ນ້ຳລາຍໄຫຼ ແລ້ວກະລູກຊີ້ນເນາະ ຍໍຫຼາຍຢ່າງ ຈ້າ ແລ້ວກະເສັ້ນອີ່ຫຍັງ ເສັ້ນແກ້ວບໍ່ ຫຍັງປະມານນີ້ແຫຼະ ນີ້ຕຳຕີນໄກ່ ຕຳກະປຸ້ນປົນກັນ ຜັກ ແລ້ວກະໝາກຖົ່ວ. ບໍ່ຮູ້ວ່ານີ້ໃສ່ບ່ອນໃດ ບໍ່ຄົນບໍ່ຮູ້ ກະທຽມຈຽວ ໜ້າຈະໃສ່ຢູ່ນີ້ ແມ່ນຢູ່ນີ້ ນີ້ມານັ່ງນີ້ ບໍ່ນັ່ງຂ້າງໆ. ເບິ່ງເກາະກ່ອນ ຖືກບໍ່? ຈະນັ້ນຖ່າຍໄປຖ່າຍມາ. ອັນນັ້ນເປັນໄງໜັງ ກະໂດດເສດຕຸກ ມາກໍທະເລ ໃຫ້ກະໄງໜັງຂອງໃສ່ມາຫາ ອັນກະເປັນໂກດ ເອົາ ມັນກະຈັນ ມາ ບັດນີ້ ມາກິນເຂົ້ານຳກັນເດີ ກັບນ້ອງເດີມມື້ນີ້. ກິນນີ້ເຂົ້າ ເອົາ ເອົາ ບໍ່ຄົນກິນແລ້ວເຂົ້າ ຊິກິນ ຕົວນີ້ກິນໄດ້ຄືກັນ. ເກີດ ກິນບໍ່ໄດ້ ຢາງ ຢາງມັນ ມາດິ ຈ້າ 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 ແປວ່າກິນ ຫອມໆ ເຜັດໆ ຄົນເຄີຍກິນເຂົາຈະມັກກິນ ຄົນບໍ່ເຄີຍກິນບໍ່ ລອງຊີມ ແດງກັບແຕງ ແດງ ແຕງນັ້ນແດງ ຂອບໃຈ ຂອບໃຈ ຍັງບໍ່ທັນໄດ້ຫິວ ຈາກກໍແຕງ ເອົາດ້ວຍບໍ່ ເອົາ ເອົາ ແຫວ ແຕງຈະໝົດໃນກາງກ່ອນ ແລ້ວກໍໄປເຕັດກິນເລີຍ ເອົາອີກເດີ ແຕ່ກໍເຮົາຍິງແມງ ແຍ່ຢູ່ ແຍ່ມາກກັນ ໄປແລ້ວກໍເຍົາຈ້າ ອ້າຍນ້ອງເດັ່ນ ກຣຶບຈະຣະຕັກອັນນັ້ນໝົດເດີ ບັດນີ້ກໍໄປເຕັດເລີຍ ຕົວນີ້ເດ້ ເອົາມາຕິ ຕັກ ຕັກ ຕົວນີ້ຕັກງ່າຍ ຍຳຈີນ ພໍລະ ເຮີ້ຍ. ມີງານຳ ກິນ ແຊບ. ຈັກໜ້ອຍອ້າຍໄຊພົງຊິໄປໃສຕໍ່? ຈັກໜ້ອຍບໍ່? ໂດຍ ໄປສວນນະ ບ່າວກໍໄດ້ ຂະຫຍັນ ນະ ມື້ອື່ນແລ້ວ ບອກມື້ນີ້ ລັກມາເລີຍ ຊຸດຢູ່ສວນ ຕອນເຊົ້າຫົດກາແຟ ຫົດມັນແດດແລ້ວກໍມານີ້ ຈັກໜ້ອຍເມືອອີກ. ມີເລື່ອງອ້າຍຊິຖາມນ້ອງເດີມເດີ. ໂດຍ. ຖືກຜິດກໍຕອບຕາມຄວາມຈິງຫັ້ນນະ. ໂດຍ. ບໍ່ໄດ້ຖືກ ບໍ່ແມ່ນເລື່ອງໃຫຍ່ຫຍັງດອກ ກ່ຽວກັບຢູທູບນີ້ແຫຼະ. ນ້ອງໄດ້ຖ່າຍຄລິບຢູ່ບໍ່ຊ່ວງນີ້? ຊ່ວງນີ້ຫວາ? ແມ່ນ. ຖ່າຍຕອນອັນນັ້ນ ຕອນແລກ ອັນຄົວ. ຖ່າຍໃຫ້ແມ່ໆເບິ່ງ ແລ້ວກໍໃຫ້ເອັຟຊີເບິ່ງ ວ່າເຮືອນນ້ອງເດີມເຮັດແລ້ວແລ້ວເດີ. ຕົກລົງແນວໃດບັດນີ້ ຊິຖ່າຍຕໍ່ບໍ່ຄລິບ ຫຼືວ່າຊິຢຸດ? ຊຸດຂອງນ້ອງເດັ່ນ ນ້ອງເດັ່ນມັນປິດສ້າງລາຍໄດ້ແລ້ວ. ປິດສ້າງລາຍໄດ້ແລ້ວ? ໂດຍ. ແມ່ນບໍ່? ໂດຍ. ບໍ່ມີລາຍໄດ້ບໍ່? ບໍ່. ອ້າວ ຄືຮູ້ວ່າປິດສ້າງລາຍໄດ້ ເປັນແນວໃດ? ເພາະວ່າກູປິດສິວໝອງນີ້. ສີຂຽວມັນປາກົດບໍ່? ໂດຍ ມັນເປັນສີດຳ ມັນປິດແລ້ວ. ຄັນມັນບໍ່ປິດ ຊິເຫັນສີຂຽວບ່ອນອັນນັ້ນ. ບໍ່ລະ. ໂອ້ ເຂົ້າໃຈຢູ່ ຄືວ່າ ແຕ່ອັນນີ້ກໍບໍ່ ມັນມີບັນຫາບໍ່ ຫຼືວ່າປິດສ້າງລາຍໄດ້ ກໍບ່າວຝົນ ຫຼືວ່ານ້ອງເດີມ ກໍບໍ່ທັນຮູ້ລາຍລະອຽດວ່າປານໃດເນາະ. ໂດຍ. ບໍ່ໝັ້ນໃຈປານໃດ ແຕ່ມັນບໍ່ໄດ້ສ້າງລາຍໄດ້ແລ້ວ ຢູທູບ. ໂດຍ. ແນວນັ້ນເນາະ. ໂດຍ ຫຼືແບບວ່າດົນບໍ່ໄດ້ຖ່າຍຄລິບ ແລ້ວມັນປິດ. ຈັ່ງວ່າຄືກັນ ອ້າຍກໍບໍ່ມີຄວາມຮູ້ດ້ານອັນນີ້. ບໍ່ກິນເຂົ້າບໍ່? ບໍ່ ຊິກະຕັບ. ເອົາຈານແດ່ເນາະ ຈານ ຈານຖ້ວຍກໍໄດ້. ສະບາຍ. ແຊບແຮງ ເພາະວ່າອ້າຍກໍບໍ່ເຫັນນ້ອງຖ່າຍ ອ້າຍກໍເລີຍຊິມາຖາມວ່າຊິຖ່າຍບໍ່ ຫຼືວ່າຊິບໍ່ຖ່າຍ ເພາະວ່າຕາມທີ່ອ້າຍຮູ້ມານະ ຕາມທີ່ອ້າຍເຂົ້າໃຈ ຕອນເຮົາຈະເປີດສ້າງລາຍໄດ້ທຳອິດເນາະ ໂດຍ ບ່າວເຈັບເປັນຄົນ ອີຫຍັງລະ ຄົນປະສານຫາອາຈານ ໂດຍ ເຮັດກ່ຽວກັບຢູທູບ ຫຼືວ່າເປີດສ້າງລາຍໄດ້ໃຫ້ນ້ອງເດີມ ແມ່ນແຕ່ວ່າ ໂດຍ ເພິ່ນຈະມີຄ່າເສຍ ມີເສຍຄ່າຫຍັງທຳນຽມປະມານນີ້ແຫຼະເນາະ ຕອນນັ້ນເນາະ ໂດຍ ບໍ່ ເທົ່າໃດເພິ່ນວ່າ 3 ລ້ານ 3 ລ້ານ. ບ່າວຝົນໜ້າຈະຄືກັນຫັ້ນນະ 3 ລ້ານຄືກັນ ແຕ່ວ່າທາງບ່າວຝົນແລ້ວກໍນ້ອງເດີມໃຫ້ແລ້ວບໍ່? ຍັງບໍ່? ຍັງ. ບ່າວຝົນກໍຊິມາຖາມຊື່ ຄັນວ່າຊິຕົກລົງຊິຕັ້ງໃຈວ່າຊິເຮັດຫຼືບໍ່ເຮັດຕໍ່ນະ ປະມານ ນ້ອງເດັ່ນວ່າຊິເຮັດຕໍ່ ນ້ອງເດັ່ນວ່າຊິເຮັດຕໍ່ບໍ່? ໂດຍ ແຕ່ປິດສ້າງລາຍໄດ້. ຄັນເຮັດກໍເທີນເຮັດ ແລ້ວກໍເຮັດໃຫ້ມັນດີໆ ໃຫ້ມັນໄດ້ຫັ້ນນະ ໄດ້ເງິນ ໂດຍ ມັນໄດ້ແລ້ວເຮົາກໍໄດ້ ເຈົ້າຂອງເອັດເຊັນ ຫຼືວ່າບັນຊີກໍໄດ້ນຳເຮົາ. ເພາະວ່າຄັນເຮັດແບບກະຈອກກະແຈກຫັ້ນນະ ກໍຄືອ້າຍນີ້ກໍບໍ່ສູ້ໄດ້ຖ່າຍຄລິບປານໃດຫັ້ນນະ. ກໍຊິວ່າກໍອີ່ຕົນຜູ້ທີ່ວ່າເປີດສ້າງລາຍໄດ້ໃຫ້ເຮົາ ໂດຍ ເພິ່ນເກັບເງິນນຳເຮົາ ຄ່າທຳນຽມຫັ້ນລະ ຄ່າທີ່ວ່າຕິດຕັ້ງຫັ້ນນະ ເທົ່າໃດ 3 ລ້ານນະ. ຄັນເຮົາຖ່າຍຄລິບບໍ່ດີກໍສ່ຳວ່າເພິ່ນເຮັດແບບບໍ່ໄດ້ປະໂຫຍດຫັ້ນນະ ຄວາມໝາຍວ່າ ໂດຍ ເພິ່ນຕັ້ງໃຈເຮັດກໍຢາກໃຫ້ນ້ອງຖ່າຍ ແລ້ວກໍໃຫ້ນ້ອງໄດ້ ລາວກໍໄດ້ນຳ ເລັກໆນ້ອຍໆ ປະມານນີ້ແຫຼະ. ຄັນວ່າຊິບໍ່ຖ່າຍກໍບອກວ່າບໍ່ຖ່າຍ ບາງເທື່ອເພິ່ນຊິປິດຫັ້ນນະ ນັ້ນນະ. ໃຫ້ອ້າຍສາຍຝົນຖາມນ້ອງເດັ່ນ ໂດຍ ຄັນນ້ອງເດັ່ນວ່າຖ່າຍກໍໄດ້ ເພາະວ່ານ້ອງດື່ມເຊົາແລ້ວ. ເອີ ນ້ອງດື່ມຖືວ່າເຊົາເນາະ. ໂດຍ ຈະໃຫ້ນ້ອງເດັ່ນຖ່າຍ. ຕົວນີ້ບໍ່ທັນໄດ້ກິນລອງ. ເຮົາເຮັດວຽກ ເລີຍໃສ່ຊຸດເຮັດວຽກ. ອ້າຍປ່ຽນຢູ່ສວນປະຊຸດເຮັດວຽກ. ມາຮອດແຕ່ດົນແລ້ວນະ. ເຜັດອະຕົວນີ້. ເຜັດ ຈ້າ ຈ້າ ກິນເຜັດອີກ ຮະ ນີ້ເຜັດອີກນະ. ເຊົາເນາະ ຢູທູບ ຖືວ່ານ້ອງເຊົາ ເຊົາ ຖືວ່າເຊົາ ເຊົາ 100% ໂດຍ ແຕ່ນ້ອງເດັ່ນ ນ້ອງຊິຖ່າຍ ນ້ອງຊິບອກກະບໍ່ຮູ້. ເຊົາຖ່າຍກໍເຮັດວຽກແນວອື່ນກໍໄດ້. ໂດຍ. ກໍໄດ້ຖະໜັດເຮັດໂລດ. ຄືອ້າຍເຄີຍເວົ້າ ເຮັດຫຍັງກໍໄດ້ເບິດຫັ້ນແຫຼະ ຖ້າເຮົາຕັ້ງໃຈ. ໂດຍ. ກິນ ນີ້ສາຫຼ່າຍ. ອີ່ມເລີຍ. ໃສ່ຊ້ຳເດີມ. ໂອ້ ແມ່ນ. ມື້ວານນີ້ໄປຫາຜູ້ບ່າວ ຜູ້ບ່າວແມ່ ຜູ້ບ່າວແມ່ເພັນ ແຕ່ວ່າລາວບໍ່ຢູ່ ລາວໄປເຮັດເຮືອນຢູ່ຫ້ວຍດຳ. ເຮືອນຜູ້ໃດຮູ້? ບໍ່ ບໍ່ຮູ້. ເຮືອນຜົວປ້າຈັ່ງຫວະ. ເຮືອນຜົວປ້າຫວະ? ປ້າຢູ່ຫ້ວຍດຳບໍ່? ໜ້າຈະແມ່ນ ບໍ່ແມ່ນເຮືອນຄົວ ເຮືອນໃຫຍ່ ເຮືອນກໍ່. ນ້ອງດຶງບໍ່ຮູ້. ລາວເຮັດເຮືອນໃໝ່ເດ້. ປ້າລຳມານບໍ່? ແມ່ນໆ. ອໍ. ເຜັດ ເຜັດແຕ່ແຊບ. ຍັງຈັກກູໄໝ່ໄດ້ ຍັງຈັກກູ. ຈຳ ບ້ານເຮົາລົດເສຍຊ່ວງ ລົດເສຍ. ກາງເວັນແສກໆ ໝູ່ຍັງລັກເອົາໄປ. ບາງຄົນຢ້ານຄືກັນ ໃຫ້ຈອດໄວ້ ໃຫ້ຢືມລົດເຂົາມາອີກ ເສຍພໍດີແລ້ວຈ້ະ. ບໍ່ ຝົນກິນບໍ່ໄດ້ເດີ ເຜັດ. ຍັງຈານ ພໍແລ້ວ ໄປ ອີ່ມແລ້ວ. ແຊບ ຂອບໃຈຫຼາຍໆເດີ ອ້າຍສາຍຝົນ. ໂອເຄເນາະ ຄລິບກະຍາວແລ້ວຕອນນີ້ ຍາວ ຄລິບຍາວແລ້ວ. ອີ່ມແລ້ວບໍ່? ອີ່ມ ອີ່ມແລ້ວ ອ້າຍຊິຈົບຄລິບເດີ. ໂດຍ. ມີຫຍັງຢາກຝາກບອກ FC ບໍ່? ທີ່ວ່ານ້ອງເດີມ ຖືວ່າເຊົາເຮັດຄລິບຖາວອນແລ້ວ ສຳລັບນ້ອງເອງ ສຳລັບໂຕນ້ອງເອງ ແມ່ນແຕ່ບໍ່? ໂດຍ. ມີຫຍັງຢາກຝາກບອກ FC ບໍ່? ຝາກບອກ FC ໄປຕິດຕາມບ່າວຝົນບໍ່? ນີ້ ກະ ບໍ່ຢອກ ກະນ້ອງເດີມເຊົາເຮັດຢູທູບແລ້ວເດີ ພໍ່ແມ່ພີ່ນ້ອງ ໃຫຍ່ໆບຸນທຸກໆທ່ານ. ກະນ້ອງເດີມກະຄິດຮອດ ຮັກແພງ FC ເບິດສູ່ຄູ່ສູ່ຄົນເດີ ແລະຜູ້ໃຫຍ່ໃຈບຸນທຸກທ່ານ ແລະທີມງານເບິດສູ່ຄູ່ສູ່ຄົນ ແລະຂອບບຸນຂອບຄຸນເດີ ທີ່ຮັກແພງນ້ອງເດີມ ເອັນດູຄລິບນ້ອງເດີມ ແຕ່ຕົ້ນຈົນຈົບ ແລະບໍ່ຂ້າມໂຄສະນາ. ກໍຂໍໃຫ້ສຸຂະພາບແຂງແຮງ ແຂງແຮງ ຢ່າເຈັບຢ່າຈົນເດີ ປາດຖະໜາສິ່ງໃດໄດ້ສິ່ງນັ້ນ ດັ່ງສົມປາດຖະໜາເດີ ສາທຸ. ແລະກະຂໍຂອບບຸນຂອບຄຸນເດີ ທັງແມ່ໆ ແມ່ພິມ ແມ່ເພັນ ແມ່ພຽນ ແມ່ຕິວ ແມ່ໄມ້ ພີ່ຈ້າ ແມ່ລິນ ແມ່ລິນ ແມ່ໆທຸກໆຄົນ ແລະທີມງານທຸກໆຄົນເດີ ແລະ FC ທຸກໆທ່ານ ຜູ້ໃຫຍ່ໃຈບຸນທຸກໆທ່ານທີ່ ສ້າງຄວາມຝັນໃຫ້ນ້ອງດື່ມສຳເລັດເປັນຈິງແລ້ວ ກໍຂໍໃຫ້ສຸຂະພາບແຂງແຮງ ແຂງແຮງເດີ ປາດຖະໜາສິ່ງໃດໄດ້ສິ່ງນັ້ນ ດັ່ງສົມປາດຖະໜາເດີ ສາທຸ ສາທຸ ຝາກຕິດຕາມ ກົດໄລ ກົດແຊແດ່ເດີ ຊ່ອງບ່າວຝົນລາວໃຕ້ ມາເປັນກຳລັງໃຈໃຫ້ອ້າຍສາຍຝົນ ແລະ ນ້ອງດື່ມເຮັດຄລິບຕໍ່ໆໄປເດີ ສາທຸ ສາທຸ ອ້າວ ບ່າວຝົນຕໍ່ບັດນີ້ ໂອ້ ຮ້ອນ ໂອເຄເນາະ ພີ່ນ້ອງ ບ່າວຝົນກະ ກ່ອນອື່ນໝົດ ບ່າວຝົນຂອບອົກຂອບໃຈຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເຮັດໃຫ້ ເຖິງບໍ່ແມ່ນໃຫ້ບ່າວຝົນເອງ ແຕ່ກໍເຮັດໃຫ້ນ້ອງເດີມເນາະ ຈາກທີ່ວ່າເດັກນ້ອຍຄົນໜຶ່ງທີ່ວ່າບໍ່ມີເຮືອນຢູ່ຫັ້ນນະ ມີເຮືອນຫຼັງນ້ອຍໆ ເຮືອນຜຸພັງຫັ້ນແຫຼະ ຊິລົ້ມມື້ໃດເຮົາກໍບໍ່ຮູ້ ແລ້ວກໍເຮັດໃຫ້ນ້ອງມີເຮືອນຢູ່ ຫຼັງຈາກເຮັດເຮືອນຫຼັງໜຶ່ງ ແລ້ວກໍມາເຮັດເຮືອນຄົວ ເປັນຜົນງານ ແລ້ວກໍເປັນນ້ຳຈິດນ້ຳໃຈຂອງແມ່ໆເພິ່ນ ແລະ FC ທຸກຄົນເນາະ ໂດຍສະເພາະກໍແມ່ພິມ ແມ່ເພັນ ແມ່ພຽນ ແມ່ລິນ ແມ່ກັນຍາວີ ແມ່ໄມເນາະ ໂດຍ ແລ້ວກະແມ່ເອື້ອຍພອນ ລາວກໍມີສ່ວນຮ່ວມ ໂດຍ ຕາມທີ່ບ່າວຝົນໄດ້ຈື່ເນາະ ລາວກໍເຄີຍເອົາເງິນຈຳນວນໜຶ່ງເນາະ ໃຫ້ບ່າວຝົນເຕີມນ້ຳມູກນ້ຳມັນໄປຫານ້ອງເດີມ ບ່າວຝົນຈື່ຢູ່ເນາະ ແລ້ວກໍ FC ເບິດທຸກຄົນແຫຼະ ຖ້າບໍ່ມີ FC ບໍ່ມີຜູ້ໃຫຍ່ໃຈບຸນ ນ້ອງເດີມອາດຈະບໍ່ໄດ້ເຮືອນ ແລ້ວກໍຂອບໃຈທີມງານສາຍບຸນເນາະ ທີ່ວ່າໄດ້ມາຖ່າຍນ້ອງເດີມ ຖ້າບໍ່ມີທີມງານ ນ້ອງເດີມອາດກໍຈະບໍ່ມີຄືກັນ ໂດຍ ແລ້ວກໍບ່າວຝົນຂໍຝາກໃນວິນາທີນີ້ເນາະ ຝາກຂອບອົກຂອບໃຈແມ່ໆ ແລ້ວກໍຜູ້ໃຫຍ່ໃຈບຸນເບິດທຸກຄົນເນາະ ທີ່ເຂົ້າມາສະໜັບສະໜູນ ແລ້ວກໍມາເປັນກຳລັງໃຈ ວ່າທັງນ້ອງເດີມ ແລ້ວກໍບ່າວຝົນເນາະ ບ່າວຝົນຂໍອວຍພອນໃຫ້ແມ່ໆ ແລ້ວກໍຜູ້ໃຫຍ່ FC ເບິດທຸກຄົນ ຈົ່ງຢູ່ເຢັນເປັນສຸກເດີ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສົມດັ່ງປາດຖະໜາ ຫຼືວ່າເຮັດວຽກທຸລະກິດການງານໃດກໍຂໍໃຫ້ລາບໃຫ້ລື່ນ ໃຫ້ປະສົບຜົນສຳເລັດໃນໜ້າທີ່ການງານຕ່າງໆເດີ ຂໍໃຫ້ອາຍຸໝັ້ນຂວັນຍືນ ສາທຸ. ໂອເຄເນາະ ເພາະຕອນນີ້ຄລິບກໍຢາກຍາວແລ້ວ ປະມານ 30 ປາຍນາທີ ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເດີ ພົບກັນຄລິບໜ້າ ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.